າດ. ອາກາດ 11 ອົງສາມື້ນີ້. ໂລເຄິ່ງ ກ້ອນໜຶ່ງ ກ້ອນລະໂລເຄິ່ງ. ອັນນີ້ເພິ່ນເອົາໃຫ້ລ້າໆເນາະ ລ້າໆ ໃຫ້ລ້າໆ ແມ່ ໜັງໝູນະພີ່ນ້ອງ. ສະບາຍດີພີ່ນ້ອງ ໄປຕະຫຼາດພີ່ນ້ອງ ມື້ນີ້ນະ ອອກຕະຫຼາດ. ສະບາຍດີໝົດທຸກຄົນເດີພີ່ນ້ອງເດີ. ມື້ນີ້ເປົ້າໝາຍຊິໄປຊື້ອັນເຄື່ອງໃນງົວ ເປັນແບບອັນ 3000 ລືບ ອັນຄູຄະນາບ້ານເຮົາ ພີ່ນ້ອງເບິ່ງຊິລາຄາເທົ່າໃດຢູ່ນີ້ ຊິມີບໍ່ ຊິໄດ້ບໍ່. ໂອ້ ໜາວເດີພີ່ນ້ອງ ເຮົານຸ່ງເຄື່ອງໂຕດຽວເລີຍມື້ນີ້ນະ. ຄິດວ່າມັນຊິບໍ່ໜາວວ່າຊັ້ນພີ່ນ້ອງເອີຍ. ໂອ້ ມາຖ້າດົນລະນີ້ນະ. ເອົາ ທັກທາຍສະບາຍດີນະ. ໂອ້ ສະບາຍດີ ສະບາຍດີ ຕະຫຼາດເດີ. ໂອ້ ໄປຕະຫຼາດນຳກັນເດີມື້ນີ້ ກັບນ້ອງຊາຍ ອັນນີ້ນ້ອງຊາຍສາຍເປະ. ເອົາ ສະບາຍດີ ສະບາຍດີ. ເອົາ ຝາກພີ່ນ້ອງແດ່ເດີໝົດສຸຄົນ ຊ່ອງນ້ອຍໆບ້ານນາ ໄວ້ໃນອ້ອມກອດພີ່ນ້ອງຊາວໄທທີ່ໃຫ້ກຳລັງໃຈ. ເຮົາຊິໄປເດ້ ລົດກໍພໍດີມາແລ້ວ. ພີ່ນ້ອງຂຶ້ນລົດກ່ອນເດີພີ່ນ້ອງເອີຍ. ບາຍບາຍ ເຈີກັນຢູ່ຕະຫຼາດ ເບິ່ງຊິເປັນແນວໃດມື້ນີ້ນະ. ງົບແມ່ນຢູ່ 5000 ພຸ້ນເດ້ພີ່ນ້ອງ ມື້ນີ້ນະ ງົບປະມານນະ 5000 ຣູເບິນມື້ນີ້ນະ. ເບິ່ງເຂົາຊິຊື້ເຄື່ອງຊິໄດ້ຈັ່ງໃດ. ຖ້າເປັນເງິນໄທກໍຊິຢູ່ຖືກປະມານ 1600 1700 ພຸ້ນແຫຼະພີ່ນ້ອງ. ເອົາ ລົງລົດແລ້ວພີ່ນ້ອງ. ເອົາ ຝາກບ້ານນີ້ໄວ້ໃນອ້ອມກອດເດີພີ່ນ້ອງເອີຍ. ເອົາ ຊິເປັນຈັ່ງໃດ ເຂົ້າໄປໃນຕະຫຼາດ. ເອົາ ເຂົ້າມາຕະຫຼາດພີ່ນ້ອງ. ອ້າວ ຮ້ານຄືວ່າແປນໝົດພີ່ນ້ອງ. ໂອ້ຍ ແມ່ນບໍ່ເນາະມື້ນີ້ນະ ຮ້ານຄືແປນເອີເຕີດ. ເດ້ ຮ້ານນີ້ ເອົາ ໂລລະ 100 ຕົວໝຸ່ນນີ້ ໂລລະ 100 ວະນີ້. Все заберете по 70. Да, да, да. 70 рублей? Да, если все заберете. ບ້ານເພິ່ນກໍມາຊື້ເຄື່ອງຄືກັນ. ເອົາ ບັນຍາກາດຕະຫຼາດ. ກະດູກຈັກໂລນີ້ຄັບ? 4 ໂລປາຍ. 4 ໂລ 4 ໂລ 2 ພີ່ນ້ອງ. ໂລລະອັນ 80 ຣູເບິນໜຶ່ງໄດ໋ພີ່ນ້ອງ ບໍ່ໄດ້ແພງ. ໂລໜຶ່ງ 80 ຣູເບິນ. ໝົດນີ້ບໍ່ຮອດອັນ 150 ບາດຊ້ຳແມ່ນບໍ່? ຖ້າເປັນເງິນໄທບໍ່ຮອດ 150 ບາດຊ້ຳພີ່ນ້ອງ 4 ກິໂລ. 100 ກວ່າໆ 120 130 ບາດພີ່ນ້ອງ. ເອົາ ເບິ່ງຕໍ່ໄປຊິໄດ້ຫຍັງອີກ. ບ້ານເພິ່ນເປັນເນື້ອສະອາດເລີຍພີ່ນ້ອງ ເນື້ອບໍ່ມີແມງວັນ ບໍ່ມີຫຍັງມາຕອມເລີຍພີ່ນ້ອງເອີຍ. Такие мелкие, крупные кусочки. Нормально. Нормально. ຖ້າເປັນຊີ້ນສົດແບບນີ້ແພງເດີພີ່ນ້ອງ ຊີ້ນສົດແບບນີ້ແພງ. ຊີ້ນພີ່ນ້ອງເອີຍ ໄປຊີ້ນ ເອົາ ຊີ້ນກະດູກ ໄດ້ຊີ້ນໄດ້ກະດູກ ໄປຍ່າງຕໍ່. ຕະຫຼາດວ່າງເລີຍພີ່ນ້ອງເອີຍ ມື້ນີ້ນະ ເຫຼືອຊີ້ນໜ້ອຍດຽວ. ໂອ້ຍ ມາຄ່ຳພຸ້ນແຫຼະ. ອັນນີ້ເພິ່ນເອົາໃຫ້ລ້າໆເນາະ ລ້າໆ ໃຫ້ລ້າໆ ແມ່ ໜັງໝູນະພີ່ນ້ອງ ໃຫ້ ອັນນີ້ບໍ່ມີ. ເອົາໃຫ້ລ້າໆ ໄດ້ບໍ່ກັນຫຼາຍ ເອົາໜັງໝູໃຫ້ ເນື້ອຕິດມັນ ເນື້ອຕິດມັນ ເອົາລະແມ່ ລາວໃຫ້ນະ. ເອົາ ເບິ່ງບັນຍາກາດພີ່ນ້ອງ ຕະຫຼາດສະຫວັດຊິປິດລະ ເພິ່ນເອົາເຄື່ອງໃຫ້ ເອົາໜັງໝູໃຫ້ແຕ່ວ່າ 3 ໂລ 4 ໂລ ເຂົາມາເໝົາຫຼາຍ. ບັນຍາກາດເດີພີ່ນ້ອງເອີຍ ຕະຫຼາດຊິປິດລະ ເພິ່ນວ່າເພິ່ນຊິປິດຕະຫຼາດແລ້ວ ເພິ່ນເອົາໃຫ້. ນີ້ແຫຼະພີ່ນ້ອງ ບັນຍາກາດຕະຫຼາດສົດຣັດເຊຍ ມື້ນີ້ຊະວ່າອັນ ມາຄ່ຳພຸ້ນລະ ຮ້ານເພິ່ນປິດໝົດລະ ເຄື່ອງຂາຍກໍເບິດພີ່ນ້ອງ ເຫຼືອແຕ່ຈັ່ງຊີ້ລະ. Нормально, да? Снимай видео. Вам тоже? Да, да. Спасибо, спасибо вам. ຂໍອະນຸຍາດເພິ່ນຖ່າຍຄລິບວິດີໂອເນາະພີ່ນ້ອງ, ຢ້ານເພິ່ນບໍ່ໃຫ້ຖ່າຍ. ເພິ່ນວ່າບໍ່ເປັນຫຍັງ ຖ່າຍໄດ້. ເອົາ ເຮົາກໍມາຊື້ນຳເພິ່ນຕະຫຼອດເດ້ພີ່ນ້ອງ. ເປັນຮ້ານຄ້າປະຈຳ. ອັນນີ້ເປັນເຄື່ອງດອງພີ່ນ້ອງ ເຄື່ອງດອງ ເຄື່ອງດອງ. Да, да, да. Я снимаю, да. Вам тоже? Да? Вам тоже, да? Нет, да? Да, да. ເບິ່ງຫອມພີ່ນ້ອງ, ອັນນີ້ແມ່ນຜັກສະນາລີພີ່ນ້ອງ, ແຕ່ເປັນຜັກບ້ານເພິ່ນແພງເດີພີ່ນ້ອງ. ຜັກ ຖ້າເປັນຢູ່ຣັດເຊຍຜັກແພງພີ່ນ້ອງ. ເພິ່ນບໍ່ມີອັນນັ້ນ ໂອນເອົາ ໃຊ້ໂອນເອົາ ໄດ້ໂອນນຳບັດແທັກຊີບໍ່ໄດ້ ບັດຕິກບໍ່ໄດ້ເນາະ. ຕິກ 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 ນີ້ນີ້ແພງພີ່ນ້ອງເອີຍ. ຜັກກາດ ມັນກໍມີຫຼາຍຮ້ານຢູ່. ເຮົາກໍມາຊື້ແຕ່ນຳເພິ່ນຜູ້ນີ້ເນາະ, ມາຊື້ແຕ່ນຳເພິ່ນ. ມີຜັກກະຫຼ່ຳ Говори. 50 рублей, да. Рублей, рублей она, всё. Спасибо большое. Молодец. Да, да, да. ໂບດປາລາລາ ໄດ້ ໃຫ້ຂອງຂວັນ ຂອງຂວັນອີກເອົາຫັ້ນ. ເອີ ເອົາ ເອົາ ຂອບໃຈ ຂອບໃຈ. Спасибо большое. Спасибо большое. ໄດ້ຂອງຂວັນແລ້ວ ໄດ້ຂອງຂວັນປີໃໝ່. ເອົາ ເອົາ ກໍ ເຮັດຕາມມາ ແຖມໃຫ້ ມັກເຫັດ ໄດ້ມັກເຫັດໄປ. ເພິ່ນວ່າຖ່າຍໆ ໂປຣໂມດຮ້ານເພິ່ນ ມີຊື່ຮ້ານ. ເອົາ до свидания. Ещё приехали. Да. ຮ້ານໝາກໄມ້ພີ່ນ້ອງ. ອັນນີ້ນະ ເຄື່ອງໝາກໄມ້ ເຄື່ອງໝາກໄມ້ ເຄື່ອງໝາກໂມ. ເປັນສາມຊັ້ນ ເອົາ ໝົດແລ້ວນີ້ ເຄື່ອງນີ້ ເຄື່ອງກໍໝົດເທົ່ານີ້ລະພີ່ນ້ອງເອີຍ. ເຮົາກໍໄດ້ກະດູກກັບອັນຊີ້ນງົວໜ້ອຍໜຶ່ງ ຊີ້ນງົວໂລໜຶ່ງ ໄດ້ຊີ້ນງົວ. ເຄື່ອງໝົດພີ່ນ້ອງເພິ່ນ ນີ້ ຮ້ານເຫຼືອແຕ່ສ່ຳນີ້. ເອົາ ສະບາຍດີພີ່ນ້ອງ ອອກຕະຫຼາດມາບໍ່ໄດ້ເຄື່ອງຫຼາຍ ຕະຫຼາດເພິ່ນຊິປິດແລ້ວພີ່ນ້ອງເອີຍ ມື້ອື່ນ ເພາະວ່າປິດຕະຫຼາດເດ້ມື້ອື່ນນະ ອະນາໄມ ເພາະວ່າເພິ່ນບໍ່ໄດ້ເປີດທຸກມື້ເດ້ຕະຫຼາດຢູ່ພີ້. ຊິໄປອີກຕະຫຼາດໜຶ່ງກ່ອນ ເອົາ ຖ້າໄປຂຶ້ນລົດເມອີກ. ເອົາ ພີ່ນ້ອງ ໄປ ເຮົາຊິໄປອີກຕະຫຼາດໜຶ່ງ ເພາະວ່າມື້ກີ້ນີ້ໄດ້ເຄື່ອງໜ້ອຍດຽວ ຍັງບໍ່ໝົດປານນີ້ເງິນນະ ຊິຊື້ໃຫ້ໝົດເງິນໄດ໋ ເງິນບໍ່ເບິດບໍ່ກັບມື້ນີ້ນະ. ງົບປະມານອາທິດໜຶ່ງ ອາທິດໜຶ່ງອອກຕະຫຼາດຄັ້ງໜຶ່ງ ອາທິດລະຄັ້ງ. ເອົາ ພີ່ນ້ອງ ຂຶ້ນລົດໄປອີກບ່ອນໜຶ່ງພີ່ນ້ອງເອີຍ. ເອົາ ມື້ກີ້ນີ້ເຮົາຊື້ເຄື່ອງຍັງບໍ່ໄດ້ຄົບ ຄົນຫຼາຍຫວາ? ຫຼາຍ. ໂອ້ ຄົນລົດເຕັມພີ່ນ້ອງເອີຍ. ຊິມາຂຶ້ນລົດເມໄປອີກຮ້ານໜຶ່ງພີ່ນ້ອງ ເຄື່ອງຮ້ານໝົດ ລົດຄັນນີ້ຫາເຕັມພີ່ນ້ອງເອີຍ. ໄປອີກຮ້ານໜຶ່ງ ຖ້າຂຶ້ນລົດອີກຄັນໜຶ່ງພີ່ນ້ອງ ລົດເບີ 10 ຄັນນີ້ເຕັມ. ເອົາ ຝາກແດ່ເດີພີ່ນ້ອງເດີ ລົດມາແລ້ວພີ່ນ້ອງ ກີ້ນີ້ເຕັມພີ່ນ້ອງເອີຍ. ຂຶ້ນອີກຄັນໜຶ່ງ ໄດ້ທາງໜ້າ ຂຶ້ນທາງໜ້າອີກ. ເອົາ ໄປອີກຕະຫຼາດໜຶ່ງພີ່ນ້ອງ ຝາກແດ່ເດີພີ່ນ້ອງເອີຍ. ເອົາ ກຳລັງຢູ່ໃນລົດ ຢູ່ແຄມທາງຊີ້ລະ. ອາກາດ 11 ອົງສາມື້ນີ້. ບັນຍາກາດຢູ່ແຄມທາງ ເຈີກັນ. ເອົາ ບາຍບາຍ ເຈີກັນເດີພີ່ນ້ອງ ຕໍ່ໄປປະມານ 40 ນາທີພຸ້ນໄດ໋ພີ່ນ້ອງ ໄກເຕີບໄດ໋. ກໍຊິໄປອີກຕະຫຼາດໜຶ່ງ ເພາະວ່າຕະຫຼາດມື້ກີ້ນີ້ມັນ ເຄື່ອງເພິ່ນເອົາມາຂາຍໜ້ອຍເນາະພີ່ນ້ອງເອີຍ ຈະເບິດ ເພາະວ່າເຮົາກໍມາຄ່ຳແດ່ ເຄື່ອງກໍເບິດ ເພາະວ່າມື້ອື່ນນະກໍເປັນມື້ທີ່ເພິ່ນອະນາໄມຕະຫຼາດ ແລ້ວເພິ່ນກໍສິນຄ້າເພິ່ນກໍບໍ່ໄດ້ເອົາມາຫຼາຍ ເພາະວ່າຢ້ານມັນຂາຍບໍ່ເບິດເນາະ. ເປັນຈັ່ງໃດກໍຝາກບັນຍາກາດຕໍ່ໄປພີ່ນ້ອງເອີຍ ຊີວິດຕ່າງແດນ ບ້ານເພິ່ນ. ເອົາ ເຈີກັນພີ່ນ້ອງ ຮ້ານທີສອງ ຕະຫຼາດໂຕທີສອງພີ່ນ້ອງ ກຳລັງລົງລົດມາ. ເອົາ ເປັນແນວໃດ ຮອດຕະຫຼາດເຮົາຊິຖ່າຍຄລິບໃຫ້ເບິ່ງ ວ່າເຮົາໄດ້ຫຍັງແດ່ ຊື້ຫຍັງແດ່ ມື້ນີ້ຊິໄດ້ຫຍັງແດ່. ຊີ້ນໝູພີ່ນ້ອງ ເລາະຊື້ຊີ້ນໝູ. ໄກ່ລາດ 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 ໄກ່ລາດຈັກໂຕຊະ? ສີ່ໂຕມື້ນີ້. ເອົາ ໄດ້ໄກ່ລາດສີ່ໂຕ ໄກ່ລາດໄດ້ຊິ ໄກ່ລາດໄກ່ລ້ຽງ ສີ່ໂຕ ເຕັມຫົງ ຕັ້ງລົງແລ້ວໄໝ? ຕາແປງ ເອົາໄກ່ພີ່ນ້ອງ ມາຊື້ໄກ່ ໄກ່ລາດ ໄປ ໄປຕໍ່ ຕະຫຼາດທີສອງເນາະພີ່ນ້ອງ ໄດ້ໄກ່ ໄກ່ກັນໂລໜຶ່ງ 80 ຣູເບິນພີ່ນ້ອງ ຄະນ້າພີ່ນ້ອງ ໂລເຄິ່ງ ກ້ອນໜຶ່ງ ກ້ອນລະໂລເຄິ່ງ ຄູ່ຄະນ້າແຊ່ແຂງພີ່ນ້ອງ. ເອົາຕົວໃດ? ຮູ້ແລ້ວ ລາວຮູ້ແລ້ວຄວາມໝາຍ ເຮົາຢາກໄດ້. 168 ຄູ່ຄະນ້າພີ່ນ້ອງ ຄູ່ຄະນ້າແຊ່ແຂງ ຄັກເລີຍ. Курицу купили? Курица у меня тоже есть. Где? Надо купил. А, купили? Да, купил. ເອົາໃສ່ຖົງ ໃສ່ຖົງ ໄດ້ຄູ່ຄະນ້າພີ່ນ້ອງ ນີ້ຄັກເລີຍ ຊອຍຈຸລະມື້ນີ້ນະ ຊອຍຈຸ ຊອຍຈຸ ໄດ້ສອງກ້ອນພີ່ນ້ອງ. ເອົາ ບາຍບາຍ ເຈີຕໍ່ໄປ. ໄກ່ຄູ່ຄະນ້າ ມາຕະຫຼາດນີ້ນະ ໄດ້ໄກ່ກັບຄູ່ຄະນ້າ ພີ່ນ້ອງ. ເອົາຊີ້ນໝູ ຊອກເອົາຊີ້ນໝູ ກັບນ້ອງຊາຍພາເດີນ ເຮົາເປັນຜູ້ບັນຍາຍພີ່ນ້ອງ ມື້ນີ້ນະ. ເອົາວະກະທຽມ ເອົາແລ້ວໄໝ? ໂລ 70 70 ຣູເບິນພີ່ນ້ອງ 1 ກິໂລ. ກະທຽມ ຊື້ກະທຽມຫົວຫອມ ເອົາໝູພີ່ນ້ອງ ຊື້ໝູ. ມີສາມຊັ້ນເນາະ? ບໍ່ມີສາມຊັ້ນຫວາ ແຕ່ເນື້ອສົດແຫຼະຢູ່ນີ້ນະ ເຈົ້າເອີຍ ເນື້ອສົດໆເດ້ ເນື້ອໝູເນື້ອໄກ່. ຕັບມາ ເອົາ ເລືອກເອົາຕົວໃດ. ເອີ ແມ່ນລະ ຕັບ ຕັບ 300 ຕັບ ຕັບ 359 ເດ້ ໝູຕົວນີ້ເດ້. ເອົາຕົວນັ້ນນະ. ເອີ ເອົາຕົວເປັນກ້ອນຫັ້ນນີ້ເຈົ້າ 300 ເດ້. ເພິ່ນກໍປາດໃຫ້ເນາະ. ໄກ່ໝູ ເອົາໝູ ຊີ້ນໝູພີ່ນ້ອງ ເນື້ອສົດໆ ແພງຂະໜາດນີ້ ແພງໄດ໋ ເນື້ອສົດໆນະພີ່ນ້ອງ. ຕັບໄປໃສ່ລາບພີ່ນ້ອງ. ຕົວໃດ? Внизу, справа. Справа. Внизу, да, да. Да, да. ຕັບພີ່ນ້ອງ ເອົາຕັບ. ເງິນບໍ່ພໍຕິ ເງິນບໍ່ພໍແລ້ວ. ຊື້ຕັບ ຊື້ຕັບ ນ້ອງຊາຍມັນຢາກກິນຕັບ. ເສືອຫິວເນື້ອ. ເອີ ເສືອຫິວເນື້ອນະ. ມັນມັກກິນຕັບເດ້. ໄປ ຊອຍຈຸ ຊອຍຈຸ ໄປ. ເພິ່ນເປັນສາຍເປ ສາຍດຶງ. ສະອິວ ສະອິວໄທບໍ່ມີເນາະ ມີແຕ່ຂອງຈີນ. ຈີນຕິນີ້ ຂອງຈີນ. ເບິ່ງອັນນີ້. ຮ້ານນີ້ມີມາມ່າທາງສະວີເດັນເດີພີ່ນ້ອງ. ມີເອື້ອຍເພິ່ນວ່າມື້ນັ້ນ ນີ້ ເປັນຂອງນໍເວແດ່ພີ່ນ້ອງ ສະວີເດັນກໍມີ. ແຕ່ຫາກເປັນຊື່ຂອງວ່າມາມ່າພີ່ນ້ອງ ຈັ່ງໃດວະ ມາມ່າ ແຕ່ຫາກໂລໂກ້ເຮົາກໍເປັນຂອງໄທເດ້ພີ່ນ້ອງນີ້ ໄທແລນເດ້. ບໍ່ຮູ້ນະ ລາຄາກະ ໂອ້ ແພງນະພີ່ນ້ອງ ພຸ້ນນະ ເກືອບຊອງລະ 100 ພີ່ນ້ອງ. ເອົາ ໄດ້ຫຍັງໄດ້ລະມື້ນີ້ ຄົບແລ້ວວະ? ໄດ້ຊີ້ນມື້ນີ້ນະ. ເອີ ໄປ ໄປ ຕາມໄປຊື້ ເຊັກ ເຊັກ ເຊັກກ່ອນບັດນີ້ ລອງເບິ່ງມີສ່ວນຫຼຸດບໍ່. ເຕັກໝູ ເຕັກສິນຄ້າ ຖືກຢູ່ 900 ພີ່ນ້ອງ. ໝູກັບ ໂອ້ ຫຼຸດຢູ່ ຫຼຸດ 200 ພຸ້ນເດ້ເນາະ. ແມ່ນລະ ມີສ່ວນຫຼຸດຢູ່. ຊີ້ນໝູເນາະພີ່ນ້ອງນີ້ ໝູກັບຕັບ ລວມກັນຢູ່ 900 ມີບັດສະກິດກາຢູ່ ເຫຼືອຢູ່ 700 ເຫຼືອຢູ່ 700 ພີ່ນ້ອງ. 200 ກວ່າ ຄິດຄ່າຢູ່ 200 ປາຍ. ຄິດຄ່າ 200 ປາຍໄດ້ຮ້ານນີ້. ເອົາໃສ່ຖົງຄັບ. ນ້ອງຊາຍມັນເປຢ່າງດຽວ ດີໃຈແລ້ວມັນໄດ້ຕັບ ມັນມັກກິນຕັບບັກອັນນີ້ນະ. ເອົາ ຄົບລະ ງົບ 5,000 ພີ່ນ້ອງເອີຍ ງົບ 5,000 ເດີມື້ນີ້ນະ. ຖືວ່າມາໄດ້ຊີ້ນໝູແລ້ວກໍຈົບລະ ເຕັມຫົກອາຍະລະ. ໃສ່ຕົວນີ້ ກິນງ່າຍ ໃສ່ຕົວນີ້ ໜຶ່ງອາທິດພີ່ນ້ອງເອີຍ ອາຫານໜຶ່ງອາທິດຂອງເຮົາ ໄດ້ໄກ່ສີ່ໂຕ ໄດ້ຊີ້ນໝູ ຊີ້ນງົວ ຊີ້ນໝູ ຊີ້ນງົວ ກະດູກ ແລ້ວກະສາມຊັ້ນ ເຄື່ອງໃນ ແລ້ວກະຄູ່ຄັນນາ ພີ່ນ້ອງ. ໄປ ຖືວ່າແມ່ນງົບອັນ 5,000 ມື້ນີ້ນະ 5,000 ຣູເບິນ ຖືກເງິນໄທຢູ່ 1,700. ເຮົາໄປເບິ່ງແລກປ່ຽນແລ້ວແມ່ນຢູ່ 1,700 ພີ່ນ້ອງ. ໄປ ເມືອລະບັດນີ້ນະ. ເອົາ ເມືອພີ່ນ້ອງເອີຍ. ຄລິບນີ້ກໍສ່ຳນີ້ລະພີ່ນ້ອງເອີຍ. ຂອບອົກຂອບໃຈພີ່ນ້ອງເດີ ທີ່ຕິດຕາມ ແລະກໍໃຫ້ກຳລັງໃຈຕະຫຼອດມາ. ຂໍຝາກບ້ານຫຼັງນີ້ໄວ້ໃນອ້ອມກອດພີ່ນ້ອງແດ່ເດີ ໝົດສູ່ຜູ້ສູ່ຄົນ. ບາຍບາຍ ສາມອ້າຍນ້ອງເຮົາ. ເອົາ ບາຍບາຍເພິ່ນແດ່. ບາຍບາຍ ບາຍບາຍ. ເອົາ ກັບກ່ອນ ກັບກ່ອນ ມື້ນີ້ນະ. ບາຍບາຍ. ເອົາ ມາຮອດເຮືອນຮອດຊານລະພີ່ນ້ອງເອີຍ. ຜົນງານມື້ນີ້ 1,700 ເງິນໄທ. ໄດ້ຫຍັງແດ່ເບິ່ງດູ. ໄກ່ສີ່ໂຕ ດູກ ໄກ່ດູກ ຄູ່ຄັນນາ ອັນນີ້ນະພີ່ນ້ອງ ຄູ່ຄັນນາ. ຊີ້ນງົວຕົວນີ້ນະ ຊີ້ນງົວ ຫອມ ນີ້ ເຫັດແຖມ. ພີ່ນ້ອງເອີຍ ມື້ນີ້ເອົາໃຫ້ເບິ່ງເບິດຄົບເລີຍ ວ່າເງິນ 1,700 ຊິໄດ້ຫຍັງແດ່. ນີ້ ອັນນີ້ກໍລູເບຍ ອັນຄູ່ຄັນນາພີ່ນ້ອງ ສາມ ສອງຖົງ. ຊີ້ນງົວພີ່ນ້ອງ ຕົວນີ້ຊິລາບ. ນ້ອງຊາຍມັນຊິກິນລາບເດ້ ມັນໄດ້ອັນໜັງໝູ. ເດີພີ່ນ້ອງ ອັນນີ້ໜັງໝູເພິ່ນເອົາໃຫ້ລ້າໆ ພີ່ນ້ອງ ອັນນີ້ນະ ບໍ່ໄດ້ເສຍເງິນ. ແລ້ວກໍ 3-4 ໂລພຸ້ນນະບໍ່. ໄປຕົວນີ້ເບິ່ງເນາະ ແກະເບິ່ງເນາະ. ຕົວນີ້ກໍ ນ້ອງຊາຍມັນ ຕີນ ຕີນຈອກໝູ ຄໍໝູ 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 ຢາປີ້ງ. ເອົາ ເງິນມື້ນີ້ກໍແມ່ນ 1,700 ເງິນໄທ ຖ້າເປັນເງິນຣັດເຊຍກໍແມ່ນຢູ່ 5,000. ງົບເຮົາອອກຕະຫຼາດທິດໜຶ່ງພີ່ນ້ອງ ຊ່ຳນີ້. ຄັນກິນເບິດກ່ອນກໍໄດ້ໄປຊື້ອີກ ຄັນບໍ່ເບິດກໍແມ່ນຫຍັງ. ເອົາ ອັນເດີພີ່ນ້ອງເອີຍ ໄດ້ຄູ່ຄັນນາສົມໃຈລະມື້ນີ້ນະ ຄູ່ຄັນນາສອງຖົງ ໄກ່ສີ່ໂຕ ດູກໝູ ໜັງໝູ ຊີ້ນໝູ. ອັນນີ້ 3,000 ອັນນີ້ກໍ ສາມຊັ້ນ ສາມຊັ້ນ ໝູສາມຊັ້ນ ນ້ຳມັນ ອັນນັ້ນຫອມພີ່ນ້ອງ ຫອມ. ບາຍບາຍ ຂອບໃຈພີ່ນ້ອງເດີ ຄັກໆ.